ເອົາ ກ່ອນອື່ນກໍຂໍທັກທາຍສະບາຍດີຕາມເຄີຍ. ມື້ນີ້ຂ້າພະເຈົ້າກໍມີບົດຮຽນມາສະເໜີ ເປັນບົດຮຽນເກົ່າເນາະ ແຕ່ວ່າຂ້າພະເຈົ້າເຄີຍໃຊ້ໃນເວລາຮ່ຳຮຽນໄອທີມາ ແຕ່ມາເລົ່າສູ່ກັນຄືນໃໝ່ ແຕ່ຄວາມເກົ່າບໍ່ເລົ່າມັນກໍລືມ. ມື້ນີ້ເປັນການແນະນຳການພິມໂດຍໃຊ້ສຽງ. ໃນນີ້ເຮົາຕ້ອງມີ Google Chrome ເນາະ Google Chrome ຕົວນີ້ ສ່ວນໂປຣແກຣມອື່ນໆ ຫຼືວ່າຊອບແວອື່ນ Firefox ບໍ ອື່ນໆນີ້ ແຕ່ບໍ່ແນະນຳເນາະ ເພາະມັນໃຊ້ງານບໍ່ໄດ້. ເອົາ ດັ່ງນັ້ນເປີດ Chrome ຂຶ້ນມາ ກ່ອນອື່ນເຮົາຕ້ອງລັອກອິນເຂົ້າສູ່ລະບົບດ້ວຍ Gmail ເນາະ. ຫຼັງຈາກ Gmail ກົດແທັບໃໝ່ຂຶ້ນມາ ແລ້ວເຂົ້າໄປທີ່ແອັບ ມັນມີຈ້ຳໆໆນີ້ເນາະ. ອັນນັ້ນ ເມື່ອເຂົ້າມາແລ້ວຈະເຫັນ Doc ກົດເຂົ້າໄປເລີຍ ເພື່ອເລີ່ມງານໃໝ່. ອັນນີ້ໃຫ້ເລືອກທີ່ Blank ເນາະ ຖືວ່າບ່ອນທີ່ເປົ່າວ່າງ ບໍ່ມີຫຍັງ. ເອົາ ເມື່ອເປີດຂຶ້ນມາແລ້ວ ໃຫ້ເຂົ້າໄປທີ່ເມນູ Tool ເນາະ. ຈັກໜ່ອຍຊິມາບອກວິທີການປ່ຽນເປັນພາສາລາວໃນເມນູດ້ານເທິງເນາະ ສຳລັບຜູ້ທີ່ບໍ່ຮູ້ພາສາອັງກິດ. ເຮົາຄລິກເຂົ້າໄປ Tool ແລ້ວເລືອກຄຳວ່າ Voice Typing ແປວ່າພິມດ້ວຍສຽງ. ໃນເມື່ອເຂົ້າມາແລ້ວຈະເຫັນເປັນຮູບໄມໂຄຣໂຟນແບບນີ້ເນາະ. ໃນນີ້ມັນເປັນພາສາອັງກິດ ເຮົາປ່ຽນເປັນພາສາລາວກ່ອນ. ໂອເຄ ພາສາລາວ. ອັນນີ້ກໍຄືຂະໜາດຕົວອັກສອນ ເຮົາສາມາດປ່ຽນໄດ້ຕາມຕ້ອງການເນາະ. ເອົາ ເມື່ອປ່ຽນພາສາກັນແລ້ວ ເຮົາມາເລີ່ມທົດລອງເບິ່ງເນາະ. ອັນນີ້ກໍມີຂະໜາດຫຍັງຕ່າງໆ ເຮົາສາມາດຈັດການໄດ້ເນາະ ຊິເຮັດແນວໃດ. ກ່ອນອື່ນຂໍແນະນຳ ກ່ອນຊິບັນທຶກ ເຮົາຕ້ອງຢູ່ໃນຫ້ອງທີ່ງຽບໆ ທີ່ບໍ່ມີສຽງລົບກວນເນາະ. ແຕ່ວ່າຂ້າພະເຈົ້າໄດ້ສາທິດມື້ນີ້ກໍຖືວ່າມີສຽງລົບກວນຈາກເຄື່ອງຈັກຢູ່ຂ້າງນອກ ເລີຍເປັນສຽງດັງບໍ່ຊັດເຈນພໍປານໃດເນາະ. ເຮົາມາເລີ່ມກັນເລີຍ. ເອົາຄລິກທີ່ຮູບໄມໂຄຣໂຟນນີ້ເນາະ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສັນຕິພາບ ເອກະລາດ ປະຊາທິປະໄຕ ເອກະພາບ ວັດທະນາຖາວອນເນາະ. ອັນນີ້ກໍຖືວ່າແມ່ນພໍຄ່າວໆໃຫ້ເບິ່ງເນາະ ເພື່ອບໍ່ການຊັກຊ້າເສຍເວລາ. ຖ້າເວົ້າຈັ່ງໃດມັນຈະອອກມາຈັ່ງຊັ້ນເນາະ. ອັນນີ້ຂ້າພະເຈົ້າຈະຂໍແນະນຳໃຫ້ເປັນ copy ເອົາເນາະ copy ເອົາໄປ ທາສີເອົາທັງໝົດເອກະສານ ເອົາ Ctrl C ເນາະ ໄປວາງໄວ້ໃນ Word. ຫຼັງຈາກເຮົາກໍສາມາດແກ້ໄຂເປັນຕາມຟອນທີ່ຕ້ອງການເນາະ. ອັນນີ້ມັນງ່າຍໆຈັ່ງຊີ້. ເອົາ ບາດນີ້ຂ້າພະເຈົ້າຈະມາແນະນຳການປ່ຽນເປັນພາສາລາວຢູ່ດ້ານເທິງນີ້ເນາະ. ເຮົາໄປປ່ຽນເປັນພາສາລາວຢູ່ເມນູດ້ານເທິງນີ້ ກໍຄືເຂົ້າໄປບ່ອນນີ້ເນາະ. ໃນເມື່ອເຂົ້າມາທຳອິດ ມັນຈະເຫັນແບບນີ້ ຄືສາມຂີດ ໃຫ້ຄລິກໄປທີ່ສາມຂີດນີ້ ໃຫ້ເຂົ້າໄປ Setting ຕິກເອົາພາສານີ້ເນາະ ພາສາບາດນີ້. ອັນນີ້ຂ້າພະເຈົ້າໄດ້ເລືອກແລ້ວ ຫຼືວ່າເລືອກເອົາຢູ່ດ້ານເທິງນີ້ກໍໄດ້ ແຕ່ອັນນີ້ຂ້າພະເຈົ້າເລືອກເປັນສອງພາສາ. ບາດນີ້ຖ້າຢາກຕື່ມພາສາອື່ນໆເຂົ້າມາ ພາສາໄທກໍເລືອກເອົາໄດ້ເນາະ. ຕົວຢ່າງ ເລືອກພາສາໄທເຂົ້າມາຕື່ມ ພາສາທີ່ເຮົາຖະໜັດ. ນັ້ນເມື່ອເຮົາຢາກໃຫ້ທັງພາສາລາວຂຶ້ນເມືອຢູ່ດ້ານເທິງ ໃຫ້ມັນໜ້ານີ້ເປັນພາສາລາວເນາະ. ໂອເຄ ແລ້ວເມື່ອກົດໜ້າໃໝ່ຂຶ້ນມາ ເຫັນບໍ່? ມັນຈະເປັນພາສາລາວ. ຖ້າເປັນພາສາລາວກໍຄືເຄື່ອງມືເນາະ ກໍຄືບ່ອນທີ່ເຂົ້າໄປພິມດ້ວຍສຽງ ຄືບ່ອນນີ້ກຳລັງພິມດ້ວຍສຽງຄືກັນເນາະ ມັນເປັນເຂົ້າພາສາລາວໃຫ້ອັດຕະໂນມັດເລີຍ. ເຮົາກໍຖ້າສຳລັບໂນດບຸກ ຫຼືວ່າຖ້າເປັນຄອມພິວເຕີຕັ້ງໂຕະ ເຮົາກໍຕ້ອງມີໄມໂຄຣໂຟນສຽບເຂົ້າ. ຖ້າເປັນໂນດບຸກມັນຈະມີໄມໃນຕົວແລ້ວ ອາດຈະຫາຍຫ່ວງເນາະ ຫຼືວ່າມີໄມແລ້ວ ມັນຍັງໃຊ້ງານບໍ່ໄດ້ເນາະ. ຕົວຢ່າງວ່າສຽງ ກໍຄືສຽງບັນທຶກບໍ່ດີເນາະ. ຖ້າມັນໃຊ້ງານບໍ່ໄດ້ ສຽງນີ້ບໍ່ຂຶ້ນຫັ້ນນະ. ເຮົາເຂົ້າ ເຮົາເບິ່ງ ອັນນີ້ກໍຄືຊື່ໄດເວີສຽງຂອງເຮົາ ກໍຄື IDT High Definition Audio Code ອັນນີ້ຄືໄດເວີສຽງຂອງເຮົາເນາະ. ຄັນຖ້າວ່າໂນດບຸກບໍ່ໄດ້ ໃຫ້ເຂົ້າມາແກ້ໄຂຢູ່ບ່ອນນີ້ເນາະ ບ່ອນນີ້ສາມຂີດ ເຫັນວ່າສາມຂີດ ຄລິກເຂົ້າໄປ ແລ້ວກໍວ່າ Setting ກົດ Setting ແລ້ວກົດເຂົ້າ Advanced ເຂົ້າບ່ອນນີ້ Privacy and Security. ເມື່ອເຂົ້າມາໃນເລື່ອນ ເຂົ້າຫາຫົວຂໍ້ຄຳວ່າ Current Setting. ໃນນີ້ມັນຈະມີໄມໂຄຣໂຟນເນາະ ຫຼືວ່າແຄເມຣາ. ເຮົາໄປເລືອກເອົາບ່ອນຕົວຢ່າງໄມໂຄຣໂຟນນີ້. ອັນນີ້ແມ່ນຊື່ໄດເວີສຽງຂອງເຮົາ ຂ້າພະເຈົ້າເລືອກເອົາ Default Internal Microphone. ເມື່ອເລືອກແລ້ວ ເປີດບ່ອນນີ້ເນາະ ຖ້າມັນປິດຢູ່ໃຫ້ເປີດ ນັ້ນລະບົບຈະໃຊ້ງານໄດ້ເນາະ. ແຕ່ default ຢູ່ບ່ອນໃດ? ກໍຄືມັນກ່ຽວພັນກັບບ່ອນນີ້ເນາະ. ຕົວຢ່າງ record ເລີຍ ກໍຄືອັນນີ້ internal ມື້ນີ້ຖືວ່າເຮົາເປີດໃຊ້ງານແລ້ວ. ຖ້າເອົານີ້ set as default device ແມ່ນບ່ອນນີ້ແຫຼະ ເຮົາສາມາດຄລິກປ່ຽນ. ອັນນີ້ແມ່ນ internal ເນາະ ໄມໂຄຣໂຟນ. ເຮົາມານີ້ຖືວ່າສຳເລັດໃນການສາທິດພິມດ້ວຍສຽງ. ທົດລອງອີກ. ມາຮອດນີ້ຖືວ່າສຳເລັດໃນການພິມດ້ວຍສຽງ ທີ່ຂ້າພະເຈົ້າໄດ້ນຳມາສະເໜີເປັນຄວາມຮູ້ເລັກໆນ້ອຍໆເນາະ. ແຕ່ວ່າຖ້າເວົ້າບໍ່ຈະບໍ່ແຈ້ງ ມັນຈະພິມອາດຈະບໍ່ຖືກກໍມີເນາະ. ຕົວຢ່າງ ແຕ່ວ່າຮອດມື້ນີ້ມັນຈະພິມບໍ່ຖືກນະເຮົາເນາະ. ເອົາ ກໍຂໍຈົບລົງພຽງເທົ່ານີ້ກ່ອນ.